ບໍ່ແມ່ນຊິຍາກປານໃດດອກ ແຕ່ວ່າທຸກຢ່າງມັນກໍຂຶ້ນກັບເພິ່ນຫັ້ນນະ ຢາກໃຫ້ເພິ່ນອັນນັ້ນ ຢາກໃຫ້ເພິ່ນຮັບຮູ້ນຳກ່ອນ. ແມ່ນຫັ້ນແຫຼະ ແຕ່ເຮົາກໍບໍ່ຢາກກາຍເພິ່ນຫັ້ນນະ. ແມ່ນແລ້ວ ດຽວເຮົາຖາມເພິ່ນ ຄັນເຮົາຖາມເພິ່ນຮູ້ເລື່ອງແລ້ວ ເຮົາຈັ່ງຊິລຸຍໂລດບາດນີ້. ມີແຕ່ວ່າເອົາຕາມເພິ່ນໄດ໋ເນາະ ນ້ອງແຕເນາະ. ແມ່ນ ມີແຕ່ເອົາຕາມເພິ່ນແຫຼະ ເພິ່ນວ່າໃດກໍວ່າແນວນັ້ນແຫຼະ. ໂອ້ ໂດຍ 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 ອ້າຍຊິຖ້າອັນນັ້ນກ່ອນ ຖ້າ ໂອເຄ ໂທຫາເພິ່ນ. ເພິ່ນໂທຫາເຈົ້າບໍ່? ມີແຕ່ຜູ້ບ່າວໄດ້ເພິ່ນແຊັດມາ ເພິ່ນໂທມາຫານ້ອງນີ້. ໂອ້ ເວົ້າງ່າຍໆ ເພາະວ່າເພິ່ນຕ້ອງຊື້ ແລ້ວກະຕ້ອງການລາຍເຊັນເຈົ້າເນາະ ແປໂປ້ເນາະ. ແມ່ນ ລາຍເຊັນ ແມ່ນ. ເຮັດໃບມອບກຳມະສິດ ແປໂປ້ຈັບເຈືອ ໃຫ້ຮັບຮູ້ນຳກັນ ວ່າຊັ້ນຊະ. ແມ່ນ. ໂດຍ ໂດຍ ເຮົາຮູ້ແລ້ວນ້ອງແຕ ບາດນີ້ ລົດ ລະລາວຢາກໄດ້ເງິນຄ່າລົດນະປະມານ 500,000 ລາວວ່ານະ ຄັນສອງຄົນລະປະມານ 600,000 ຄັນລາວມາຜູ້ດຽວລະປະມານ 400,000 ນີ້ນະ ຊິປານນີ້. ເອີ ນຳເຈົ້າມີຢູ່ຕົວະ ລະເຮົານະຊິໂອນໃຫ້ລາວກ່ອນ ຄັນຊັ້ນນະ. ເອີ ໂອນໄປໂລດ ເອີ ຊິໂອນໃຫ້ລາວກ່ອນ ໂອນໄປໂລດ ລະໃຫ້ລາວມາແມ່ນບໍ່? ໃຫ້ລາວມາລະ ແມ່ນ ມື້ຮືເນາະ ມື້ຮືເຊັນແລ້ວ ອີຫຍັງແລ້ວລະ ຈັ່ງໃຫ້ລາວກັບ ເພາະວ່າລາວຊິກັບໄປກິນດອງເອື້ອຍລາວ ລາວວ່ານະ. ໂອ້ ເອີ ໂອເຄ ລະຢາກໃຫ້ ບໍ່ເປັນຫຍັງ ໂດຍ ຢາກໃຫ້ເອື້ອຍເວົ້າໃນຄລິບນີ້ຫັ້ນນະວ່າ ສ່ວນເງິນທີ່ຂາຍໄດ້ນະ ເອື້ອຍຊິໃຫ້ເຮົາຖືບໍ່ ຫຼືວ່າໃຫ້ນ້ອງແຕ ຫຼືວ່າຊິໃຫ້ອັນນັ້ນຫັ້ນນະ? ບໍ່ ເງິນຂາຍໄດ້ຫັ້ນ ເອົາໃຫ້ເຈົ້າຖືເບິດ. ໂດຍ ໃຫ້ເຈົ້າຖືເບິດ ເພາະ ຝາກຕິດຕາມບ່າວໂອລິແດ່ເດີພີ່ນ້ອງເບິດສູ່ຜູ້ສູ່ຄົນ. ສະບາຍດີພີ່ນ້ອງ ສະບາຍດີເດີພີ່ນ້ອງເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນພີ່ນ້ອງເນາະ. ມື້ນີ້ນ້ອງແຕໂທມາພີ່ນ້ອງເນາະ ວ່າມີເລື່ອງດ່ວນເນາະພີ່ນ້ອງເນາະ ກໍຄື ອັນນ້ອງແຕນີ້ຈະກັບບ້ານ ກັບມາທາງບ້ານໂນນສັນນະ ໃນມື້ອື່ນຫັ້ນນະ. ນ້ອງແຕກໍເລີຍວ່າບໍ່ມີຄ່າລົດຄ່າລາງເນາະ ແລ້ວກະເພາະວ່າມີຜູ້ເພິ່ນຊິຊື້ທີ່ດິນຊື້ເຮືອນນະ ອະນຸມັດແລ້ວວ່າຊັ້ນຊະ ເພິ່ນຢາກ ພາຍໃນມື້ອື່ນມື້ຮືນີ້ເພິ່ນຢາກໃຫ້ມັນແລ້ວມັນທົ່ວເນາະພີ່ນ້ອງເນາະ. ໄປຟັງນຳກັນພີ່ນ້ອງເນາະ. ແລ້ວກໍບ່າວລິກກໍເລີຍຊິໂທຫາຜູ້ໃຫຍ່ໃຈດີ ແລ້ວກໍຂໍອະນຸຍາດຈາກເພິ່ນພ້ອມພີ່ນ້ອງ ໄປ. ຖ້າສົມມຸດມີເງິນມີຫຍັງກໍມາທັນຢູ່ດອກເນາະ ມາແລ້ວກໍກັບຫັ້ນນະ ໄປກັບຫັ້ນນະ. ແມ່ນ ແມ່ນ. ເອີ ໂອ້ ເພາະວ່າມັນກໍບໍ່ໄດ້ໄກຂະໜາດນັ້ນຫັ້ນນະ. ບໍ່ ກໍແມ່ນລະ ສົມມຸດເນາະ ນ້ອງເມືອມື້ອື່ນ ມື້ອື່ນນ້ອງເຊັນແລ້ວອີ່ຫຍັງແລ້ວ ນ້ອງມາກໍໄດ້ ມັນກໍທັນ ອຸກໃຈນຳເງິນ. ນ້ອງເວົ້າກັບເພິ່ນວ່າ ເອົາບໍ່ ດຽວຊິໂອນເງິນໃຫ້ ດຽວກໍເລີຍເວົ້າວ່າ ເວົ້າກັບແມ່ເພິ່ນກ່ອນ ຖາມແມ່ເພິ່ນກ່ອນວ່າແນວໃດຫັ້ນນະ. ເອີ ຄັນເມືອມື້ອື່ນນີ້ກໍຕ້ອງເປັນຕອນແລງມັນຮອດແມ່ນບໍ່? ແມ່ນ ປະມານ 4 ໂມງ ບໍ່ຮອດເທື່ອກະ ປະມານແມ່ນນ້ອງອອກຕອນເຊົ້າກະປະມານ 12 ໂມງຫາ 1 ໂມງຫັ້ນນະ ຮອດ. ເອີ ກໍຕ້ອງເປັນມື້ຮືເນາະ ໄດ້ເຊັນນະ. ແມ່ນ ແມ່ນ ມັນກະອື່ນວັນທີ 10 ວັນທີ 11 ນະ ເປັນມື້ຮືໄດ້ເຊັນ. ແມ່ນ ແມ່ນວ່າເມືອມື້ອື່ນ ພໍດີ ຄັນມາມື້ອື່ນນີ້ຮອດຕອນແລງນີ້ແມ່ນມື້ຮືເຊັນ ແລ້ວແມ່ນພໍດີເມືອ ເຈົ້າເມືອກໍທັນອັນນັ້ນເນາະ. ແມ່ນ ທັນ ແມ່ນບໍ່? ແມ່ນ ໂອ້ ແມ່ນ ຄັນເພິ່ນອ່ອນກ່ອນ ອ້າຍຊິໂທຖາມເພິ່ນເດີ ອ້າຍຊິໂທຫາເພິ່ນ ວ່າເພິ່ນຊິເອົາແນວໃດ. ເພາະວ່າຜູ້ບ້ານເພິ່ນເລີຍວ່າແນວນີ້ ເພິ່ນນະຢາກ ຢາກໃຫ້ມັນ ເພິ່ນນະ ໃຫ້ມັນແລ້ວ ຢາກຖືເງິນຜູ້ຊື້ດິນຫັ້ນນະ. ເອີ ໂດຍ ໂດຍ ແມ່ນແຫຼະ ບໍ່ຕິເພິ່ນແຫຼະນີ້ກໍໄດ້ ແຕ່ວ່າເພິ່ນຍັງບໍ່ອ່ອນຫັ້ນນະ ທາງເອື້ອຍເພິ່ນນະ. ເພາະວ່ານ້ອງກະເວົ້າອີ່ຫຼີ ບໍ່ມີເງິນຈັກກີບຕິດໂຕເດ້ ບໍ່ມີເງິນຈັກກີບຕິດໂຕ. ບໍ່ມີ. ອັນນັ້ນແຫຼະເນາະ ກໍຍາກແຫຼະ. ເທົ່າໃດມັນຈັ່ງມາຮອດນີ້ ຕັ້ງແຕ່ ຮະ? ມາຮອດກະວ່າເທົ່າໃດໃຊ້ຈ່າຍນະ? ສອງຄົນກະ 1000 ຄັນແມ່ນວ່າໄລ່ອັນນັ້ນກະ ປະມານ 5-6 ແສນເນາະ ເພາະວ່າສົມມຸດວ່າເຮົາມາຂາຍໄດ້ກະຍັງວ່າເຮົາອັນນັ້ນປານໃດ ບາດນີ້ແລ້ວເຮົາຈັ່ງວ່າກັນອີກທີ ອັນຄ່າເດີນທາງກ່ອນ. ກະຫຼາຍເຕີບເນາະ ທາງວ່ານີ້. ແມ່ນ 6 ແສນ ຄັນແມ່ນຜູ້ດຽວກະ 3 ແສນປາຍ 4 ແສນ ພໍດີຊື້ຢູ່ຊື້ກິນຫັ້ນນະ. ເຈົ້າບັດບໍ່ຢາກມາຜູ້ດຽວເນາະ ມາແລ້ວໄປແລ້ວກັບຫັ້ນນະ. ເພິ່ນພ້າວກະໄດ້ເມືອຜູ້ດຽວລີນີ້ແຫຼະ. ອ້າຍກະຢ້ານເພິ່ນພ້າວຄືກັນນະ. ນັ້ນແຫຼະ ບັດທີ່ບັດແລ້ວເພິ່ນອັນນັ້ນເລີຍຫັ້ນນະ ເພິ່ນຕົກລົງເລີຍຫັ້ນນະ ວ່າເພິ່ນຟ້າວ ຄືວ່າແລ້ວເພິ່ນກະຖືເງິນເພິ່ນ ເຂົາເຈົ້າມາເນາະ ກະບໍ່ຢາກໄວ້ເຫິງຄືວ່າແຫຼະ. ແມ່ນ. ດຽວແລ້ວອ້າຍຊິໂທຫາດອກ ບາດແລ້ວ ດຽວຕອນແລງໆ ກະເດິກໆ ກ່ອນ ລາງເທື່ອອັນທາງຜູ້ໃຫຍ່ເພິ່ນອ່ອນແລ້ວ ອ້າຍຊິໂທຖາມເພິ່ນ. ໂດຍ ໂທຖາມແດ່ ໂທມາຫານ້ອງກະໄດ້ ເພາະວ່ານ້ອງກະນອນເດິກຢູ່ຫັ້ນນະ. ໂອເຄ ອ້າຍຊິໂທຖາມເພິ່ນກ່ອນ ເພາະວ່າລາງເທື່ອເພິ່ນໃຫ້ອ້າຍເຮັດຈັ່ງໃດຫັ້ນນະ ຕ້ອງຫາລືເພິ່ນຄູ່ອັນແຫຼະ ເພິ່ນຟ້າວ. ແມ່ນ ແມ່ນ. ໃນເມື່ອທາງຜູ້ເພິ່ນຊິຊື້ ເພິ່ນກະຟ້າວຊື້ ຄືວ່າເນາະ ເພິ່ນໄດ້ເງິນມາແລ້ວ ເພິ່ນກະຟ້າວຊື້ ບໍ່ຕິເພິ່ນໄດ໋ໂຕນີ້. ແມ່ນ ເພິ່ນກະວ່າບໍ່ຢາກຖືເງິນໄວ້ເຫິງ ເພິ່ນວ່າ. ເປັນຂ້ອຍ ຂ້ອຍກະຟ້າວຄືກັນ ເວລາຖືເງິນແລ້ວຫັ້ນນະ. ຄືແບບເນາະ ຖືເງິນຄົນອື່ນນະເນາະ ຄິດວ່າຢ້ານມັນເຫ່ຍຈັ່ງຊັ້ນຈັ່ງຊີ້ເດ້ນ້ອງນະ. ແມ່ນແລ້ວ. ບໍ່ເຄີຍຖືເງິນຕົວເອງນະ. ບໍ່ແມ່ນແຕ່ເຈົ້າແລ້ວ ເຮົາກະຍັງຢ້ານໄດ໋. ຢ້ານມັນເຫ່ຍມັນເສຍ. ແບບວ່າຢ້ານມັນເຫ່ຍແລ້ວມັນເປັນໂທດເປັນໂພຍຫັ້ນນະ. ນ້ອງໄດ້ເບິ່ງແລ້ວຄລິບໂຕແມ່ລົງກັບເຈົ້ານະ. ຄັນເລື່ອງອ້າຍບໍ່ໄດ້ອັນນັ້ນອຸບປານໃດດອກ ຄັນຖືເງິນຊື່ໆນະ ຍັງວ່າເຮົາໄປຢູ່ເຮືອນຕະຫຼອດເນາະ ມັນຕ່າງນະ ເຮົາຢູ່ປະຈຳທີ່ນະ. ຄົນໄປເຮັດວຽກເຮັດງານຫັ້ນນະບັດ. ເພິ່ນ ເວົ້າງ່າຍ ເພິ່ນໄດ້ເງິນມາແລ້ວ ເພິ່ນຟ້າວຢາກເຮັດໃຫ້ມັນແລ້ວມັນທົ່ວເນາະ. ໂອ້ ເພິ່ນນັດນ້ອງມື້ອື່ນນີ້ ເພິ່ນນັດນະ. ນັດມື້ອື່ນ ເຮົາຊິອັນນັ້ນກ່ອນ ເຮົາຊິໂທຖາມນັ້ນເພິ່ນກ່ອນ ໂທຖາມກ່ອນວ່າເພິ່ນຊິເຮັດແນວໃດ. ໂອເຄ ຄັນແມ່ນວ່າໂທຫາເພິ່ນໄດ້ ໂທມາຫານ້ອງແດ່ເດີ ນ້ອງກະຢາກໄດ້ຄຳຕອບຄືກັນ ວ່າແນວໃດຫັ້ນນະ ຈັ່ງໄດ້ແຊັດໄປບອກເພິ່ນອີກນະ. ໂອເຄ ໂອເຄ ມັນເລື່ອງຄ່າເດີນທາງຄ່າມານະ ມັນກະບໍ່ຍາກດອກ ຄັນເງິນສ່ຳນັ້ນນະ ອ້າຍວ່ານະ ທໍ່ແຕ່ວ່າເຮົາຕ້ອງໄດ້ປຶກສາເພິ່ນກ່ອນເດ້ ເຮົາຕ້ອງໄດ້ຖາມເພິ່ນກ່ອນ. ແມ່ນ ນັ້ນແຫຼະ. ຄັນວ່າເພິ່ນວ່າ ລຸຍໂລດ ອ້າຍອອກໃຫ້ກ່ອນກະໄດ້ ເງິນເທົ່າຈະ 4-5 ແສນ ສົມມຸດວ່າ. ໂດຍ. ອ້າຍກະສາມາດອອກໃຫ້ໄດ້ຄືກັນ ອອກກ່ອນໃຫ້ໄດ້ນະ ສ່ຳນັ້ນນະ ບໍ່ແມ່ນຊິຍາກປານໃດດອກ ແຕ່ວ່າທຸກຢ່າງມັນກະຂຶ້ນກັບເພິ່ນຫັ້ນນະ ຢາກໃຫ້ເພິ່ນອັນນັ້ນ ຢາກໃຫ້ເພິ່ນຮັບຮູ້ນຳກ່ອນ. ແມ່ນຫັ້ນແຫຼະ ແຕ່ເຮົາກະບໍ່ຢາກກາຍເພິ່ນຫັ້ນນະ. ແມ່ນແລ້ວ ດຽວເຮົາຖາມເພິ່ນ ຄັນເຮົາຖາມເພິ່ນຮູ້ເລື່ອງແລ້ວ ເຮົາຈັ່ງຊິລຸຍໂລດບາດນີ້. ມີແຕ່ວ່າເອົາຕາມເພິ່ນໄດ໋ເນາະ ນ້ອງແຕເນາະ. ແມ່ນ ມີແຕ່ເອົາຕາມເພິ່ນແຫຼະ ເພິ່ນວ່າໃດກະວ່າແນວນັ້ນແຫຼະ. ໂດຍ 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 ອ້າຍຊິຖ້າອັນນັ້ນກ່ອນ ຖ້າ ໂອເຄ ໂທຫາເພິ່ນ ເພິ່ນໂທຫາເຈົ້າບໍ່? ມີແຕ່ຜູ້ບ່າວໄດ້ເພິ່ນແຊັດມາ ເພິ່ນໂທມາຫານ້ອງນີ້. ໂອ້ ເວົ້າງ່າຍ ເພາະວ່າເພິ່ນຕ້ອງຊື້ ແລ້ວກະຕ້ອງການລາຍເຊັນເຈົ້າເນາະ ແປໂປ້ເນາະ. ແມ່ນ ລາຍເຊັນ ແມ່ນ. ເຮັດໃບມອບກຳມະສິດ ແປໂປ້ຈັກເທື່ອ ໃຫ້ຮັບຮູ້ນຳກັນ ວ່າຊັ້ນຊະ. ແມ່ນ. ໂດຍ ໂດຍ ພໍຮູ້ແລ້ວນ້ອງແຕ ບາດນີ້. ເອົາ ມີແຕ່ວ່າສ່ຳນັ້ນລະ ແລ້ວອ້າຍຊິໂທໄປ ຄັນໄດ້ຮັບສາຍຈາກເພິ່ນແລ້ວ ອ້າຍຊິໂທໄປ ຄັນໄດ້ຄຸຍກັບເພິ່ນແລ້ວຫັ້ນນະ ເງິນສ່ຳນັ້ນອ້າຍອອກໃຫ້ກ່ອນກະໄດ້ ອ້າຍປຶກສາເພິ່ນກ່ອນ. ໂອເຄ. ຄັນເພິ່ນວ່າລຸຍໂລດກະຊິລຸຍ. ໂອເຄ. ເພາະວ່າມັນກະບໍ່ໄດ້ຍາກເນາະ ເຈົ້າຄວັກລົດແຄມທາງມາໄດ້ຕິ? ໄດ້. ເພາະວ່າມັນກະບໍ່ໄດ້ໄກຂະໜາດນັ້ນຫັ້ນນະ ຄວັກລົດແຄມທາງມາ ມັນງ່າຍຢູ່ດອກເນາະ. ແມ່ນ. ບ້ານແຄມທາງຢູ່ບໍ່ ຫຼືບໍ່ໄດ້ແຄມທາງ? ບໍ່ແລ້ວ ບ້ານຢູ່ໃນ. ໂອ້ ແຕ່ວ່າໃຫ້ຜົວອອກໄປສົ່ງໄດ້ເນາະ. ແມ່ນ. ໂດຍ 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 ເຈົ້າກະ ສົມມຸດເຈົ້າມາຜູ້ດຽວ ເຈົ້າກໍໄດ້ມານອນເຮືອນແມ່ນາງກ່ອນແມ່ນບໍ່? ແມ່ນແລ້ວເນາະ. ແມ່ນແຫຼະ. ໄດ້ມາຂໍເພິ່ນຢູ່ກ່ອນ. ແມ່ນວ່າບໍ່ໄດ້ນອນເຮືອນແມ່ນາງ ກໍໄປນອນຢູ່ບ້ານລຸງສັນກໍໄດ້ ເພາະວ່ານອນຢູ່ຫວ່າງເຮືອນເອື້ອຍກໍໄດ້. ໂອ້. ເຮືອນໂຕ້ງຫັ້ນເດ້ ຮູ້ບໍ່ເອື້ອຍໂຕ້ງ? ເຮືອນຄົນຮູ້ຈັກບໍ່? ເອົ້າ ເອື້ອຍ ນ້ອງຂອງເອື້ອຍງ່ຽງຫັ້ນເດ້. ໂອ້ຍ ບໍ່ຈັກດອກ ຜູ້ໃດຊື່ງ່ຽງ ຜູ້ໃດຊື່ບໍ່ງ່ຽງ. ອ້າວ ນ້ອງອ້ອມຫັ້ນເດ້ ແມ່ນ້ອງອ້ອມນັ້ນ. ໂອ້ ເອົາ ໂດຍ ເພິ່ນກຳລັງແຊັດມາຫວ່າງໃດນີ້ບໍ່? ອັນຜູ້ນັ້ນນະ ຜູ້ເພິ່ນຊິຊື້ ຜູ້ບ້ານ. ແມ່ນ. ແມ່ນ. ດີແລ້ວນ້ອງແຕ. ໂອເຄນ້ອງແຕ ດຽວອ້າຍຊິໂທໄປດອກ. ໂອເຄ ໂອເຄ ສ່ຳນີ້ແຫຼະ. ໂດຍ ນີ້ລະພີ່ນ້ອງເນາະ ຕອນນີ້ກໍນ້ອງແຕກໍໂທມາຫາເບົາລິ ວ່າເພິ່ນນະ ທາງດ້ານຜູ້ຊື້ເພິ່ນນະ ຕ້ອງການທີ່ໃຫ້ນ້ອງແຕລົງມາມື້ອື່ນມື້ຮືເນາະ ແຕ່ວ່າເລື່ອງຄ່າໃຊ້ຈ່າຍນັ້ນລາວຍັງບໍ່ມີ. ເລື່ອງຄ່າໃຊ້ຈ່າຍປະມານ 4-5 ແສນ ຊ່ຳນັ້ນເບົາລິວ່າບໍ່ເປັນບັນຫາປານໃດດອກ ເພາະວ່າເບົາລິກໍອອກໃຫ້ກ່ອນໄດ້ ແຕ່ວ່າເຮົາຫາກຍັງບໍ່ໄດ້ຄຸຍກັບຜູ້ໃຫຍ່ຫັ້ນເດ້ພີ່ນ້ອງເນາະ. ຄັນເຮົາຄຸຍກັບຜູ້ໃຫຍ່ຕົກແຕກແລ້ວ ວ່າເພິ່ນວ່າໃຫ້ລຸຍໂລດ ເຮົາກໍຊິລຸຍໂລດເນາະ ພີ່ນ້ອງເນາະ. ເລື່ອງເງິນຂາຍໄດ້ແລ້ວນະ ເຮົາຈຶ່ງຖາມໃຫ້ເພິ່ນໃຫ້ແນ່ໃຈວ່າເພິ່ນຊິໃຫ້ອັນໃຜຖືໄວ້ເນາະ ພີ່ນ້ອງເນາະ. ໃຫ້ເບົາລິບໍ່ ຫຼືວ່າໃຫ້ນ້ອງແຕ ຫຼືວ່າໃຫ້ໃຜ ກໍໃຫ້ເພິ່ນໃຫ້ອັນຄຳຕອບທຸກເທື່ອນະເນາະ ພີ່ນ້ອງເນາະ. ເວລານັ້ນແລ້ວນີ້ ວ່າເຮົາຕ້ອງເຮັດຕາມເພິ່ນ ມີຫຍັງກໍເຮົາຊິເຮັດຕາມເພິ່ນໄດ໋. ເຮົາຕ້ອງຂໍອະນຸຍາດເພິ່ນ ເຮົາຊິຖາມເອົາເພິ່ນ ຖາມເພິ່ນກ່ອນ. ສົມມຸດນ້ອງແຕລົງມານີ້ ຄ່າລົດຄ່າຫຍັງເຮົາກໍຊິໄດ້ ຖ້າຂາຍໄດ້ເນາະ ພີ່ນ້ອງ ເຮົາກໍຊິໄດ້ເອົາເງິນນັ້ນແຫຼະໃຫ້ຄ່າລົດລາວ ພໍໄດ້ກັບ ພໍໄດ້ກັບ ພໍໄດ້ມາຫັ້ນນະເນາະ ພີ່ນ້ອງເນາະ. ສ່ວນທີ່ເຫຼືອກໍແລ້ວຈັ່ງຄຸຍກັນອີກທີວ່າເຮົາຊິຊື້ອັນດິນຊື້ດອນກໍແລ້ວຈັ່ງວ່າກັນອີກທີໜຶ່ງຕອນນັ້ນນະ. ແຕ່ວ່າລາວກັບແລ້ວ ລາວກໍຊິກັບໄປດອງອັນນັ້ນເນາະ ກັບໄປດອງ ດອງອັນນັ້ນນະພີ່ນ້ອງ ດອງປ້າລາວເນາະ. ກໍພໍເຂົ້າໃຈຢູ່ດອກພີ່ນ້ອງເນາະ ສ່ຳນີ້ນະ. ເບົາລິວ່າໜ້າຈະເຂົ້າໃຈ FC ກໍເຂົ້າໃຈຢູ່ດອກພີ່ນ້ອງເນາະ. FC ກໍຄືຊິເຂົ້າໃຈເບົາລິຢູ່. ແມ່ນຕົວນີ້ ນ້ອງແຕກໍໂທມາຫາເບົາລິ ເຮົາກໍເລີຍຊິເລົ່າສູ່ຟັງ ເລົ່າສູ່ FC ຟັງເລີຍ ໃນຂໍ້ນີ້ພີ່ນ້ອງເອີຍເນາະ. ເພາະວ່າເຂົ້າໃຈໄດ້ພີ່ນ້ອງເອີຍ ຜູ້ເພິ່ນໄດ້ເງິນມາແລ້ວນະ ເພິ່ນບໍ່ຢາກຖືເງິນຜູ້ອື່ນໄວ້ດົນ. ເງິນຄຳກຳແກ້ວມັນບໍ່ແມ່ນຂອງຫາງ່າຍເນາະພີ່ນ້ອງ ແລ້ວກໍມັນຫຼວງມັນຫຼາຍ. ຄັນລະ 5 ລະ 10 ນີ້ກໍພໍຖືໄວ້ຢູ່ພີ່ນ້ອງ ແຕ່ວ່າເຮົາຖືເງິນເພິ່ນຫຼາຍໆເນາະ ຖືເງິນເພິ່ນຫຼາຍໆ ມັນບໍ່ຄັກເນາະພີ່ນ້ອງເນາະ ມັນບໍ່ຄັກບໍ່ແນ່ ຄືສົມມຸດວ່າເນາະພີ່ນ້ອງເນາະ ສົມມຸດວ່າເຮົາຢູ່ເຮືອນແບບເບົາອີ່ຫຼີນີ້ ຢູ່ເຮືອນປະຈຳແບບນີ້ຍັງໄຄຢູ່ດອກພີ່ນ້ອງເນາະ ເຮົາໄດ້ເຝົ້າຕະຫຼອດ ເຮົາໄດ້ເຝົ້າຕະຫຼອດ ແລ້ວມັນອັນນັ້ນ. ແຕ່ວ່າສົມມຸດວ່າຜູ້ເພິ່ນຊິຊື້ດຽວນີ້ນະ ເພິ່ນໄປວຽກໄປການ ຄັນຊິພາຍໄປກໍບໍ່ເປັນ ຄັນຊິໄວ້ເຮືອນກໍບໍ່ເປັນ ໃນເມື່ອຕົວເອງບັດຄົນໄປວຽກຕະຫຼອດຫັ້ນນະເນາະພີ່ນ້ອງ. ພີ່ນ້ອງເນາະ ຖືວ່າອັນນັ້ນແລ້ວລະ ຕອນນີ້ນະ ເປັນມື້ນັ້ນແລ້ວລະ ບ່າວລີຊິພະຍາຍາມຕິດຕໍ່ຫາເພິ່ນ ເພິ່ນຊິເອົາແບບໃດເນາະພີ່ນ້ອງ. ຄັນໂທເພິ່ນຕິດກໍດີ ຄັນໂທເພິ່ນບໍ່ຕິດນີ້ແຫຼະພີ່ນ້ອງ. ໂທຕິດຢູ່ໃດ໋ ແຕ່ວ່າເພິ່ນຄາວຽກພຸ້ນເຈົ້າ ເພິ່ນບໍ່ຮັບ ເພິ່ນກໍຊິວ່າຈັ່ງໃດ ເພິ່ນຮ້າຍຫົວເບົາຫຼີອີກບໍ່ຈັກພີ່ນ້ອງເນາະ. ແຕ່ວ່າເຮົາຢາກຖາມໃຫ້ເພິ່ນໃຫ້ຮູ້ຫັ້ນນະ ເພາະວ່າທາງເພິ່ນກໍຟ້າວຫັ້ນນະ ທາງຜູ້ເພິ່ນຊິຊື້ນະ ເພິ່ນຟ້າວ ເພິ່ນຟ້າວແລ້ວຢາກເຮັດໃຫ້ມັນສົມບູນ ເຮັດມັນແລ້ວເນາະ ເຮັດໃຫ້ມັນແລ້ວສົມບູນໂລດ. ຍັງບໍ່ຮັບຊ້ຳພີ່ນ້ອງເນາະ. ມີງານບຸນໃນໝູ່ບ້ານພີ່ນ້ອງເນາະ ສຽງດັງກະເຕັງກະເຕັງກະເຕັງຢູ່. ສະບາຍດີເດີເອື້ອຍ ສະບາຍດີ. ຄັນເອື້ອຍໄດ້ຍິນຂໍ້ຄວາມແລ້ວ ຕິດຕໍ່ກັບຫາເຮົາແດ່ເດີ. ເຮົາສົ່ງຂໍ້ຄວາມປະໄວ້ພີ່ນ້ອງເອີຍເນາະ. ດຽວອ້າຍຕິດຕໍ່ເພິ່ນໄດ້ ດຽວອ້າຍຊິຕິດຕໍ່ໄປເດີ. ດຽວອ້າຍຕິດຕໍ່ເພິ່ນໄດ້ ອ້າຍຊິຕິດຕໍ່ໄປ. ບໍ່ໄດ້ງ່າຍໄດ໋ພີ່ນ້ອງເອີຍ ເຮັດແບບນີ້ ເຮັດແບບວ່າຄົນຢູ່ໄກເນາະ ມັນຢູ່ໄກກັນ ຢູ່ໄກກັນນັ້ນແຫຼະ. ວັນທີ 15 ສົມມຸດວ່ານ້ອງແຕ່ນັ້ນເດີ ວັນທີ 15 15 ນະ ມັນອີກຢູ່ ໜຶ່ງ ສອງ ສາມ ສີ່ ຫ້າ ຍັງອີກເປັນທິດເນາະພີ່ນ້ອງ. ມັນກໍໄກໂພດ ອີກເປັນທິດນະ. ທາງອັນຜູ້ເພິ່ນຊິຊື້ແລ້ວ ເພິ່ນຊິອັນນັ້ນເນາະພີ່ນ້ອງ ເພິ່ນຊິອັນອົດບໍ່ທົນແຫຼະ ເພິ່ນກໍໄດ້. ຍັງວ່າເພິ່ນຊິເຮັດໃຫ້ມັນແລ້ວມັນທົ່ວ ໃຫ້ມັນແລ້ວມັນທົ່ວນະ. ເຮົາສົ່ງຫາເພິ່ນແລ້ວພີ່ນ້ອງເນາະ ແຕ່ວ່າເພິ່ນຍັງບໍ່ຕອບ. ມີແຕ່ວ່າລໍຖ້າເພິ່ນຕອບແຫຼະພີ່ນ້ອງ ລໍຄຳຕອບຈາກເພິ່ນດຽວນີ້ນະ. ເພິ່ນເປັນຜູ້ຕັດສິນວ່າເພິ່ນໃຫ້ເບົາລິລຸຍໂລດກໍລຸຍເນາະ ໃຫ້ເບົາລິລຸຍໂລດກໍລຸຍເນາະພີ່ນ້ອງເນາະ. ເຮົາເອົາເຮັດຊ່ຳເຮົາເຮັດໄດ້ວ່າຊັ້ນຊະ. ເຮົາຊິເຮັດກ່ອນເພິ່ນນີ້ມັນເປັນໄປບໍ່ໄດ້ພີ່ນ້ອງເນາະ ຕັດສິນໃຈເອງບໍ່ໄດ້ໄດ໋ໂຕນີ້. ມັນຕ້ອງປຶກສາເພິ່ນ ເຮັດອີ່ຫຍັງກໍຕ້ອງພົວພັນເພິ່ນເນາະພີ່ນ້ອງເນາະ. ເອົາ ໂອເຄພີ່ນ້ອງເນາະ ສຳລັບຄລິບນີ້ນະ ມີສັນຍານຢູ່ຕິ? ມີ. ກໍຄືຕອນນີ້ເຮົາອັດຄລິບ ເຮົາອັດຄລິບເດີ ເພາະວ່າມັນມີເລື່ອງດ່ວນ ແລ້ວກໍຢາກໃຫ້ເອື້ອຍນະເວົ້າໃຫ້ມັນຈະແຈ້ງເລີຍ. ແບບວ່າມື້ນີ້ເນາະ ຫວ່າງແລງນີ້ແຫຼະ ອັນທາງດ້ານຜູ້ເພິ່ນຊິຊື້ຫັ້ນນະ ກໍຄືທາງຜູ້ເພິ່ນຊິຂາຍໃຫ້ ກໍຄືພໍ່ບ້ານເນາະ ເພິ່ນໄດ້ໂທຫານ້ອງແຕແລ້ວວ່າ ຢາກໃຫ້ນ້ອງແຕນະຂຶ້ນມາມື້ອື່ນ ຂຶ້ນມາມື້ອື່ນກໍແມ່ນໄດ້ເຊັນກັນ ໄດ້ຂາຍກັນນະມື້ຮື ລະເອື້ອຍຊິວ່າຈັ່ງໃດຫັ້ນນະ ເພາະວ່າ ລະເອື້ອຍລະພ້ອມລະບໍ່ ຊິໃຫ້ເຮັດແບບນັ້ນ ເພາະວ່ານ້ອງແຕຕອນນີ້ລາວບໍ່ມີເງິນ ລາວບໍ່ມີເງິນຄ່າລົດ ລະລາວຢາກໄດ້ເງິນຄ່າລົດນະປະມານ 500,000 ລາວນະ ຄັນສອງຄົນລະປະມານ 600,000 ຄັນລາວມາຜູ້ດຽວລະປະມານ 400,000 ນີ້ນະ ຊິປານນີ້. ນຳເຈົ້າມີຢູ່ຕົວະ ລະເຮົານະຊິໂອນໃຫ້ລາວກ່ອນ ຄັນຊັ້ນນະ. ໂອນໄປໂລດ. ຊິໂອນໃຫ້ລາວກ່ອນ ໂອນໄປໂລດ ລະໃຫ້ລາວມາແມ່ນບໍ່ ໃຫ້ລາວມາລະ ແມ່ນ ມື້ຮືເນາະ ມື້ຮືເຊັນແລ້ວ ອີ່ຫຍັງແລ້ວລະ ຈັ່ງໃຫ້ລາວກັບ ເພາະວ່າລາວຊິກັບໄປກິນດອງເອື້ອຍລາວ ລາວວ່ານະ. ໂອ້ ໂອເຄ ລະຢາກໃຫ້ ບໍ່ເປັນຫຍັງ ໂດຍ ຢາກໃຫ້ເອື້ອຍເວົ້າໃນຄລິບນີ້ຫັ້ນນະວ່າ ສ່ວນເງິນທີ່ຂາຍໄດ້ນະ ເອື້ອຍຊິໃຫ້ເຮົາຖືບໍ່ ຫຼືວ່າໃຫ້ນ້ອງແຕ ຫຼືວ່າຊິໃຫ້ອັນນັ້ນຫັ້ນນະ? ບໍ່ ເງິນຂາຍໄດ້ຫັ້ນ ເອົາໃຫ້ເຈົ້າຖືເບິດ. ໂດຍ ໃຫ້ເຈົ້າຖືເບິດ ເພາະວ່າເຮົາຊິຊື້ດິນໃໝ່ ແລ້ວເຮົາຊິປູກເຮືອນໃໝ່ຢູ່. ໂດຍ ໂດຍ ມີແຕ່ວ່າເອົາຕາມນັ້ນເນາະເອື້ອຍ. ລະເງິນຂາຍໄດ້ທຸກບາດທຸກຫຍັງລະ ສົມມຸດວ່າຂາຍໄດ້ແລ້ວນະ ເຮົາອາດຊິໄດ້ເອົາໃຫ້ນ້ອງແຕ 1,000 ເພາະວ່າຊິໃຫ້ລາວກັບເດ້. ບໍ່ເປັນຫຍັງ. ແມ່ນ ມີແຕ່ວ່າເຮົາຊິໃຫ້ນ້ອງແຕນະ 1,000 ແລ້ວມັນເຫຼືອເທົ່າໃດແລ້ວເຮົາຈັ່ງວ່າອີກທີໜຶ່ງ ແລ້ວຈັ່ງຄຸຍກັນອີກເທື່ອໜຶ່ງ. ເພາະວ່າເຮົາຢາກໃຫ້ເອື້ອຍນະ ຢືນຢັນໃນຄລິບນີ້ ແລ້ວກະແຊັດບອກນ້ອງແຕນຳເດີວ່າຊິໃຫ້ເຮົາເປັນຜູ້ຖືເງິນ. ໂອເຄ. ໂດຍ ເພາະວ່າ ໃຫ້ເຈົ້າຖືເງິນຫັ້ນແຫຼະ ເພາະວ່າເຮົາຍັງຊິຊື້ດິນຊື້ເຮືອນຢູ່. ໂອ້ ເຮົາຍັງຊິຊື້ດິນ ເຮົາຍັງຊິປູກເຮືອນຢູ່. ເພາະວ່າອັນຄັນເອົາເງິນໄປໃຊ້ທົ່ວທີບ ກໍຢ້ານມັນບໍ່ໄດ້ຫັ້ນນະເນາະເອື້ອຍ. ເອົາໄປຂາຍທົ່ວ ເອົາໄປອັນຈ່າຍທົ່ວທີບກໍບໍ່ໄດ້ຫຍັງແລ້ວ. I can't, it's too short, ຫອມ. ໂດຍ How am I gonna sit on that? It's too short. ມີແຕ່ວ່າຊັ້ນແລ້ວ ຄັນຊັ້ນລະດຽວ ແລ້ວເຮົາຊິໂອນເງິນໃຫ້ລາວ ຕາມທີ່ລາວອັນເວົ້າມາ ຊິໃຫ້ລາວມື້ອື່ນລະຊິໃຫ້ລາວມາຕອນເຊົ້າ ຕອນແລງກໍຮອດ ຕື່ນມື້ເຊົ້າມາ ເຮົາກໍໄປຊື້ຂາຍກັນ ເຊັນກັນ ກໍໃຫ້ມັນລຽບຮ້ອຍ ແລ້ວກໍຊິໃຫ້ລາວກັບໄປກິນດອງກ່ອນ ແລ້ວຄັນລາວຄຶດຢາກກັບມາ ບັດນີ້ລາວກັບມາແລ້ວຈັ່ງເວົ້າເລື່ອງຊື້ຂາຍທີ່ດິນກັນ. ຊື້ຢູ່ໃສ ຢູ່ໃສກັນເນາະ. ໂອເຄ ແລ້ວຈັ່ງວ່າກັນໄປນະ. ສົ່ງໄປໂລດ ເງິນເຮົາຍັງຢູ່ຕົວະ. ໂດຍ ໂດຍ ຍັງກໍປະມານ ໂອເຄ 3-4 ແສນນີ້ແຫຼະ ເພາະວ່າເຮົາຊື້ກະເບື້ອງພ້ອມ ເພີ່ມກະເບື້ອງ ແລ້ວກໍປູນ ແລ້ວເຮົາທຽບຊື້ຢູ່ຫັ້ນ ຕົວໃດມັນບໍ່ພໍເຮົາກໍຊື້. ດຽວ ໂອເຄ ດຽວເອື້ອຍສົ່ງໄປໃຫ້ໃໝ່ ເອື້ອຍສົ່ງໄປໃຫ້ອີກກໍໄດ້. ເອື້ອຍສົ່ງອັນນັ້ນໄດ້ໃຊ່ບໍ່? ໄປຕ່າງປະເທດກໍໄດ້. ໄດ້ຢູ່ຕິ ບໍ່ທັນໄດ້ລອງ ຫາກໍມາຮອດເມືອງໄທ. ໜ້າຈະໄດ້ຢູ່ ຄັນຢູ່ເມືອງໄທ ເພາະວ່າມັນສັນຍານໄດ້ຢູ່ເນາະ. ຫາກໍມາຮອດເມືອງໄທດຽວນີ້ ເພາະວ່າເຮົາຊື້ກະເບື້ອງເພີ່ມ ເພາະວ່າມາຕິດອັນນັ້ນນະ ຕິດຂີ້ຄົວ ບໍ່ຢາກໃຫ້ມັນດຳ ແລ້ວມັນທຳຄວາມສະອາດຍາກ ຄັນເຮົາບໍ່ຕິດ ຄັນເຮົາບໍ່ເຮັດທຸກເດືອນ ບໍ່ໄດ້ເດ້. ໂອເຄເອື້ອຍ ດຽວ ໂອເຄ ດຽວ ມີແຕ່ວ່າຕົກລົງໄປນັ້ນ ເຮົາອັດຄລິບໄວ້ໄດ໋ ເຮົາອັດຄລິບ ເຮົາຊິອັບລົງ ຢ້ານແບບວ່າ FC ເພິ່ນຈະບໍ່ເຂົ້າໃຈເຮົານະ ວ່າເພິ່ນ ບໍ່ເປັນຫຍັງ ໂດຍ ດຽວປົງແລ້ວ ເອື້ອຍຊິໂອນເງິນໄປໃຫ້. ໂດຍ ໂອເຄເອື້ອຍ ໂອເຄ ຈັ່ງໃດກໍຢູ່ດີມີແຮງ. ໂອເຄ ໂດຍ ມັນຫິວ ໂອເຄ ບາຍ. ເອົ້າ ພີ່ນ້ອງເນາະ ຖືວ່າບ່າວອາລິກໍໄດ້ຄຸຍກັບອັນທາງນັ້ນເອື້ອຍເພິ່ນແລ້ວ ແລ້ວເພິ່ນກໍໄດ້ອະນຸມັດແລ້ວວ່າໃຫ້ບ່າວອາລິນີ້ໂອນເງິນໃຫ້ກ່ອນໂລດ ແລ້ວມື້ອື່ນລະມາ ມີແຕ່ວ່າເພິ່ນວ່າໃຫ້ບ່າວອາລິນີ້ຖືເງິນໄວ້ວ່າຊັ້ນຊະ ໄວ້ຊື້ ຊື້ຢູ່ໃສແລ້ວກໍຈັ່ງວ່າ ແລ້ວກໍເຮັດ ເພາະວ່າທາງເອື້ອຍເພິ່ນນະ ໃຫ້ບ່າວອາລິເປັນສະພານບຸນມາຕະຫຼອດຫຼາຍເດືອນແລ້ວພີ່ນ້ອງເນາະ ຊິຮອດປີແລ້ວ ເພິ່ນໃຫ້ບ່າວອາລິເປັນສະພານບຸນ ເຮືອນກໍຫ້ອງນ້ຳ ແລ້ວກໍເຮືອນ ແລ້ວກໍເຮືອນອີກພີ່ນ້ອງ ເຮືອນສອງຫຼັງແຫຼະ ວ່າຊັ້ນຊະ ໃຫ້ບ່າວອາລິເຮັດນະ ເພິ່ນກໍເລີຍຊິໃຫ້ບ່າວອາລິນະເປັນຄົນດຳເນີນການ ວ່າຊັ້ນຊະເນາະພີ່ນ້ອງ. ເອົາ ໂອເຄພີ່ນ້ອງ ດຽວເຮົາຊິໂທບອກນ້ອງແຕກ່ອນພີ່ນ້ອງເອີຍເນາະ. ດຽວ ແປັບໜຶ່ງເດີພີ່ນ້ອງ. ຮັລໂຫຼ ນ້ອງແຕ. ໂດຍ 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 ກໍຖືວ່າອັນນັ້ນເດີ ອ້າຍໄດ້ຄຸຍກັບເພິ່ນແລ້ວ. ໂດຍ ມີແຕ່ວ່າອ້າຍຊິໂອນເງິນໃຫ້ເຈົ້ານະ 600,000 ຫຼືເຈົ້າຊິມາຜູ້ດຽວບໍ່? ນັ້ນລະ ໄດ້ຍິນບໍ່? ເຮົາຍັງຖາມເພິ່ນຢູ່. ໂດຍ ແນວໃດ? ບໍ່ໃຫ້ ກໍຄືອັນອ້າຍໄດ້ຄຸຍກັບເພິ່ນແລ້ວວ່າຊັ້ນຊະ ດຽວອ້າຍຊິໂອນເງິນໃຫ້ເຈົ້ານະ ມື້ອື່ນເຊົ້າລະອອກມາລະຈ້າງລົດເມ ລົດມາ ລົດອອກມາປະມານ ມັນຊິອອກມາປະມານຈັກໂມງລົດ ແລ້ວເຈົ້າກໍຈ້າງມາໂລດ ລົດນະ. ໂດຍ ໂດຍ ຄັນສົມມຸດລົດມາຮອດເຊໂນເຊໄນກໍໂທຫາຊຸມອ້າຍກໍໄດ້ ດຽວອ້າຍໄປຮັບ. ໂດຍ ໂດຍ ຫຼັກປະມານ 600,000 ເນາະ ເຈົ້າວ່າເນາະ ຮອດຢູ່ຕິ? ໂດຍ ສອງຄົນລະ 600,000. ໂດຍ ໂດຍ ມີແຕ່ວ່າດຽວອ້າຍຊິໂອນໃຫ້ ມີແຕ່ສົ່ງບັນຊີມາເດີ. ໂດຍ ໂດຍ ແລ້ວລະບັນຊີກີບໃດລະ? ໂດຍ ໂດຍ ອ້າຍໄດ້ອັນນັ້ນ ກໍຄືອັນເອື້ອຍເພິ່ນບອກອ້າຍແລ້ວ ອັນເງິນນະຂາຍໄດ້ລະ ອ້າຍຊິເປັນຄົນຖື ລະອ້າຍຊິເອົາເງິນໃຫ້ເຈົ້ານະ ພໍໄດ້ຈ້າງຄ່າລົດເມືອ ບັດເຈົ້າເມືອກິນດອງຫັ້ນນະ. ໂດຍ ເພາະວ່າ ກໍແມ່ນລະ ໂດຍ ເພາະວ່າເພິ່ນແນວໃດກໍຊິຊື້ບ່ອນໃໝ່ ເຮັດບ່ອນໃໝ່ ເຮັດເຮືອນເຮັດຊານ ເຮັດຫ້ອງນ້ຳຫ້ອງໃນໃຫ້ເຈົ້າຢູ່ເດ້. ແມ່ນ ນັ້ນແຫຼະ ນະ ມີແຕ່ວ່າເງິນລະ ເວົ້າໃຫ້ມີແຕ່ນ້ອງລະເມືອເຊັນໃຫ້ເພິ່ນຊື່ໆຫັ້ນນະ. ໂດຍ ຂໍແຕ່ວ່າລາຍເຊັນເຈົ້າ ເພາະວ່າເຈົ້າກໍຟ້າວແດ່ແມ່ນບໍ່? ຟ້າວແບບເຊັນແລ້ວຮຽບຮ້ອຍ ເຈົ້າກໍຊິໄດ້ກັບໄປເຮັດວຽກກິນດອງປ້າເຈົ້າເນາະ. ໂດຍ ຄັນແມ່ນວ່າມັນຊິທັນໄດ໋. ທັນຫັ້ນແຫຼະ ຕ້ອງໄດ້ ເພາະວ່າມັນກໍຄ່ຳແລ້ວ ຄັນແມ່ນວ່າເຮົາເມືອມື້ອື່ນເນາະ ເມືອມື້ອື່ນກໍ ຄັນແມ່ນວ່າປະມານຕອນບ່າຍໆ ໄປເຊັນໄດ້ຢູ່ດອກ. ບໍ່ ມັນທັນຢູ່ ຄັນມື້ອື່ນນະ ວັນທີ 10 ບໍ 11 12 ເນາະ ອັນນັ້ນນະ ທັນຢູ່ດອກ. ແມ່ນ ທັນຢູ່. ໂດຍ ອໍ ຖືກຕ້ອງ ເຮັດຄ່ະ. ຢ່າລືມເດີ ສົ່ງນັ້ນມາເດີ. ໂອເຄ ໂອເຄ ດຽວອ້າຍ ຢ່າລືມເດີ ມາແຕ່ເຊົ້າເດີມື້ອື່ນ. ເອົາແລ້ວ ຕາມລົດເພິ່ນແລ້ວເນາະ. ມາແຕ່ເຊົ້າ ມີແຕ່ວ່າແຈ້ງອັນຜູ້ເພິ່ນນັ້ນໄວ້ໂລດເດີ ມື້ອື່ນຊິເດີນທາງມາ ມີແຕ່ວ່າໄວ້ນັ້ນລະ ເພາະວ່າອ້າຍໄດ້ຄຸຍກັບເອື້ອຍເພິ່ນແລ້ວ ວ່າເພິ່ນອະນຸມັດແລ້ວ ຈັ່ງໃດກໍຢາກໃຫ້ມັນແລ້ວມັນທົ່ວຫັ້ນນະ. ໂອເຄ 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 ນ້ອງແຕ ໂອເຄ ໂອເຄ ເອົາ. ເອົ້າ ພີ່ນ້ອງເນາະ ບ່າວລີກໍໄດ້ຄຸຍກັບອັນທາງເອື້ອຍເພິ່ນແລ້ວ ແລ້ວກໍທາງນ້ອງແຕແລ້ວ ວ່າແນວໃດບ່າວລີຊິໂອນເງິນໃຫ້ເພິ່ນນະ 600,000 ພີ່ນ້ອງເນາະ 600,000 ແລ້ວກໍໃຫ້ເພິ່ນເດີນທາງມາ. ຫຼັງຈາກທີ່ຂາຍໄດ້ອີ່ຫຍັງໄດ້ແລ້ວນະ ບ່າວລີນະຊິເອົາເງິນໃຫ້ເພິ່ນອີກຈັກພັນຈັກໃດແຫຼະ ຫຼືວ່າເທົ່າໃດກໍແລ້ວຈັ່ງຄຸຍກັນເນາະ ໃຫ້ເພິ່ນນະເມືອອັນວຽກເພິ່ນນັ້ນແຫຼະ ເພາະວ່າເພິ່ນກໍຍັງຄາວຽກຢູ່ ເຂົານ້ອງແຕກັບຜົວກັນເນາະພີ່ນ້ອງ. ແລະ ເພາະວ່າເຮົາກໍຟ້າວ ທາງດ້ານຜູ້ເພິ່ນຊື້ເພິ່ນກໍຟ້າວ ທາງເຮົາກໍຕ້ອງຟ້າວນຳເພິ່ນເນາະພີ່ນ້ອງ ໃຫ້ມັນແລ້ວມັນທົ່ວ ວ່າຊັ້ນຊະ ໃນໂຕນີ້. ເອົ້າ ພີ່ນ້ອງເນາະ ຈັ່ງໃດກໍໄວ້ລໍລຸ້ນລໍເບິ່ງນຳກັນໃນຕອນຕໍ່ໄປພຸ້ນລະ ຊິເປັນຈັ່ງໃດກໍໄດ້ ໃຫ້ FC ເບິ່ງນຳກັນວ່າຊິເປັນຈັ່ງໃດເນາະພີ່ນ້ອງ. ຂັ້ນຕອນການຊື້ການຂາຍໜ້າຈະອັນນັ້ນດອກພີ່ນ້ອງ ບ່າວລີຊິຖ່າຍທຳ ຊິຂໍເພິ່ນຖ່າຍທຳຢູ່ ເພາະວ່າເຮົາບໍ່ໄດ້ເຮັດແນວເສຍຫາຍອີ່ຫຍັງນະ ເຮົາຕ້ອງໄດ້ຖ່າຍທຳໃຫ້ມັນລະອຽດລະອໍເນາະພີ່ນ້ອງເນາະ. ຂັ້ນຕອນການເຊັນການອີ່ຫຍັງ ຊິຖ່າຍທຳຢູ່ ມື້ຮື ໜ້າຈະເປັນມື້ຮືເນາະພີ່ນ້ອງເນາະ ຫຼືວ່າຈັ່ງໃດນີ້ແຫຼະ ມື້ຮື ຖ້າບໍ່ມີຫຍັງຜິດພາດເນາະພີ່ນ້ອງ. ໂອເຄພີ່ນ້ອງເນາະ ຈັ່ງໃດກໍທາງບ່າວລີຊິໄດ້ຂໍຕົວກ່ອນບັດນີ້ນະ ຖືວ່າສະບາຍດີພີ່ນ້ອງເດີ ສະບາຍດີ.